ປຶກສາຕາມທີ່ເຈົ້າເຄີຍຮັບເໝົາເຮັດເຮືອນ ແລ້ວຂ້ອຍຊິມາຖາມເລື່ອງເຮັດຮັບເໝົານີ້ລະ ເຮືອນນະ 5 ແມັດ ທາງໜ້າມັນນະ ເຂົ້າໃຈ ລະ ທາງອັນຍາວມັນລະ 6 ແມັດ 5 ຄູນ 6 ເນາະ ໂດຍ ລະເປັນຊົງໂມເດີນ ເຂົ້າໃຈ ລະເປັນເຮືອນປູນ ແມ່ນ ລະຂ້ອຍຢາກມາຖາມເຈົ້າວ່າ ເຈົ້າຮັບເໝົາເຮັດເຮືອນແບບນີ້ນະ ຊິເທົ່າໃດ ຈົນລ້າງຕີນຂຶ້ນຢູ່ ຈົນແລ້ວຈົນທົ່ວນະ ໃຫ້ເຈົ້າແຕ້ມບັນລັງມາເບິ່ງ ລະອະທິບາຍໃຫ້ຂ້ອຍ ເອົາ ກໍຄົງ 40,000 50,000 ນີ້ແຫຼະ ສີ່ຫ້າໝື່ນນີ້ແຫຼະ ແລ້ວກໍເຂົາວ່າ ເພິ່ນວ່າຈ້າງໄດ້ຊັ້ນນະ ສ່ຳນັ້ນແຫຼະ ເຂົາວ່າບ່ອນອື່ນເຂົາກໍຈະຊິກວ່າຫັ້ນນີ້ ຮັບເໝົາຈົນ ຂຶ້ນ ຈົນລ້າງຕີນຂຶ້ນຢູ່ນີ້ແມ່ນ ທັງມຸງທັງຫຍັງ ເຂົ້າໃຈເບິດ ຂ້ອຍເຂົ້າໃຈເບິດ ເຂົ້າໃຈ ຟັງກໍເຂົ້າໃຈບາດ ແຕ່ເລີ່ມຕົ້ນນະ ເວົ້າງ່າຍໆ ນັບຕັ້ງແຕ່ຂຸດຂຸມຂຶ້ນໄປຄືແຫຼະ ໂຍ ກໍອັນທີ່ແລ້ວ ແມ່ນມາແລ້ວ ແຕ່ວ່າ ແຕ່ວັດຖຸ ແຕ່ວ່າມີແຕ່ວ່າຂອງເງິນຜູ້ເຈົ້າເອງ ແມ່ນ ວັດຖຸສິ່ງຂອງ ແມ່ນ ແລະເຄື່ອງໄມ້ເຄື່ອງມືເດ້ ຕົວໃດບໍ່ພໍແລ້ວ ເຄື່ອງໄມ້ເຄື່ອງມືແລ້ວກໍບໍ່ໃຫ້ກ່ຽວ ຢູ່ນຳຂ້ອຍເບິດ ຂອງເຈົ້າ ແມ່ນ ຂ້ອຍຄົບເບິດ ຄົບເບິດຂອງລາວ ແລ້ວເຂົາບໍ່ໃຫ້ຫຍຸ້ງກ່ຽວ ຕົວໃດມັນເປໆ ຂ້ອຍຊື້ມາໃຊ້ເອງຂ້ອຍ ລະ ສົມມຸດເຮືອນແບບນີ້ນີ້ ມັນຕ້ອງໄດ້ໃຊ້ຈັກເສົານີ້? ເກົ້າເສົາ ມັນຈະເປັນຊົງໂມເດີນ ເຮືອນໃຫຍ່ລະຫົກ ມັນຈັ່ງໄດ້ຫັ້ນເດ້ ໂດຍ ຄັນສົມມຸດຫົກເສົາເດ້ ບໍ່ໄດ້ບໍ່? ບໍ່ໄດ້ ໄດ້ ເພາະວ່າມັນບໍ່ຢາກງາມ ໄດ້ຫາກແຕ່ວ່າມັນບໍ່ງາມ ເຮືອນນະ ມັນເຮັດອອກປອກຢູ່ ໂດຍ ແຕ່ວ່າເຮືອນນະ ຂ້ອຍຢາກໄດ້ສອງຫ້ອງ ເຂົ້າໃຈ ຫົກເສົານີ້ເປັນໄປໄດ້ບໍ່? ຫົກເສົາ ອາດຈະໄດ້ຢູ່ ເຮືອນສອງຫ້ອງນີ້ ວ່າເຂົາຊິ ມັນພັດບໍ່ເປັນໂມເດີນເນາະ ມັນເປັນເຊີງໂມເດີນແບບນີ້ເນາະ ນີ້ນະ ໂດຍ ຂ້ອຍຊິແຕ້ມບັນລັງໃຫ້ເຈົ້ານີ້ເນາະ. ເນາະ ເປີດພາບຂຶ້ນມານີ້ກໍມາຫາສາວແຕງອ່ອນພີ່ນ້ອງເອີຍ ກໍຄືຊິມາຄຸຍກັບຊ່າງແຫຼ້ເພິ່ນ ຫຼືວ່າລຸງແຫຼ້ຜູ້ທີ່ເຮັດເຮືອນສາວແຕງອ່ອນນີ້ລະພີ່ນ້ອງເອີຍ ເຮົາຊິມາພູດຄຸຍຖາມລາຄາ ຊິດຳເນີນການເຮັດເຮືອນທ່ານໝໍພີ່ນ້ອງເອີຍ ກໍຄືສະຫຼຸບແລ້ວເຮົາກໍຊິເຮັດເຮືອນປູນໃຫ້ລາວ ລະຊິມາຖາມລາຄາເໝົາວ່າຈົນລ້າງຕີນຂຶ້ນຢູ່ນະ ຊິເທົ່າໃດພີ່ນ້ອງເນາະ ລະເຮົາກໍຊິລາຍງານໄປທາງແມ່ໃຈດີເພິ່ນ. ອັນນີ້ສາວແຕງອ່ອນ ສະບາຍດີສາວແຕງອ່ອນ. ໂອ້ ລຸງແຫຼ້ຢູ່ບໍ່ນີ້? ຮະ? ໂອ້ ເຮັດຫຍັງດຽວນີ້? ເຈົ້າຢູ່ເຮືອນໃໝ່ ສຳບາຍດີຢູ່ບໍ່? ຝັນເລກຢູ່ບໍ່? ບໍ່ໄດ້ຝັນ ນອນເສີຍໆຢູ່. ອໍ ນ້ອງອ້ອຍເຮັດຫຍັງຢູ່ນີ້? ອາບນ້ຳບໍ່? ໃຜພາອາບນ້ຳແບບນີ້? ຫື? ໄປພີ່ນ້ອງ ໄປຫາລຸງແຫຼ້ກ່ອນ ຄຸຍກັບຊ່າງເພິ່ນກ່ອນ. ຢູ່ພີ່ນ້ອງເອີຍ ຊິໄປຄຸຍເບິ່ງລາຄາພີ່ນ້ອງເອີຍ ລາວຊິເອົາເທົ່າໃດ ຕາມທີ່ລາວເຄີຍຮັບເໝົານະ ເຮືອນເທົ່ານັ້ນແມັດ ເທົ່ານີ້ແມັດ ພີ່ນ້ອງເອີຍ. ເຮົາກໍບໍ່ຮູ້ຈັກໄດ້ວ່າລາວຊິເວົ້າແບບໃດກໍໄດ້ ຕ້ອງຖາມເບິ່ງ. ຖາມແລ້ວເຮົາກໍຊິໄປຖາມເບິ່ງວ່າເພິ່ນຊິຈ້າງໄດ້ບໍ່ ສ່ຳນັ້ນສ່ຳນີ້. ສະບາຍດີລຸງແຫຼ້. ເຈົ້າ ເຈົ້າ ສະບາຍດີ ກິນກ່ອນ. ໂອ້ ກິນຫຍັງນີ້ ໝາກໂມ. ກິນໝາກໂມລະ. ແຕ່ວ່າງບັດນີ້ເນາະ. ວ່າງ. ບໍ່ໄດ້ລົງເຮັດບຸນຢູ່ວັດນຳເຂົາບໍ່? ວ່າໃຫ້ລູກຊາຍເພິ່ນລົງໄປປ່ຽນ. ແຕ່ວ່າມາຫາກໍມາແຕ່ເຊໂນນີ້ ໄປວ່າຊິໄປຊື້ຂອງກິນມາ ບັດບໍ່ທັນເພິ່ນ. ໄດ້ບັດຕິດລົດຫົວຢູ່ບົນໂນນຄູນ ຈູງກັບຄືນມາພີ້ອີກ ຮ້ານຫວຽດພີ້ອີກ. ບໍ່ງ່າຍປານໃດເນາະ. ຕາຍ ຈູງລົດຕີນຫົວນີ້ເຊົາເດີ. ແດດກໍແດດ ແຕ່ພໍຈະໄຂ້. ແມ່ນໆໆ ແລ້ວຊິເຮືອນນະກໍ ຂ້ອຍຊິມາອັນນັ້ນລຸງແຫຼ້ ມານີ້ ຂ້ອຍຊິມາປຶກສາຕາມທີ່ເຈົ້າເຄີຍຮັບເໝົາເຮັດເຮືອນ ແລ້ວຂ້ອຍຊິມາຖາມເລື່ອງເຮັດຮັບເໝົານີ້ລະ ເຮືອນນະ 5 ແມັດ ທາງໜ້າມັນນະ ເຂົ້າໃຈ ລະ ທາງອັນຍາວມັນລະ 6 ແມັດ 5 ຄູນ 6 ເນາະ ໂດຍ ລະເປັນຊົງໂມເດີນ ເຂົ້າໃຈ ລະເປັນເຮືອນປູນ ແມ່ນ ລະຂ້ອຍຢາກມາຖາມເຈົ້າວ່າ ເຈົ້າຮັບເໝົາເຮັດເຮືອນແບບນີ້ນະ ຊິເທົ່າໃດ ຈົນລ້າງຕີນຂຶ້ນຢູ່ ຈົນແລ້ວຈົນທົ່ວນະ ໃຫ້ເຈົ້າແຕ້ມບັນລັງມາເບິ່ງ ແລ້ວອະທິບາຍໃຫ້ກ່ອນ. ເອົາ ກໍເບິ່ງ 40,000 50,000 ນີ້ແຫຼະ ສີ່ຫ້າໝື່ນນີ້ແຫຼະ. ແລ້ວວ່າ ເຂົາວ່າເພິ່ນວ່າຈ້າງໄດ້ຊັ້ນນະ ຊ່ຳນັ້ນແຫຼະ ເຂົາວ່າບ່ອນອື່ນເຂົາກໍຈະຊິກວ່າຫັ້ນນີ້. ຮັບເໝົາຈົນຂຶ້ນ ຈົນຫຼັງຕີນຂຶ້ນຢູ່ນີ້ແມ່ນ ທັງມຸງທັງຫຍັງ ເຂົ້າໃຈເບິດ ຂ້ອຍເຂົ້າໃຈເບິດ ເຂົ້າໃຈ ຟັງກັນເຂົ້າໃຈບາດ ແຕ່ເລີ່ມຕົ້ນນະ ເວົ້າງ່າຍໆ ນັບຕັ້ງແຕ່ຂຸດຂຸມຂຶ້ນໄປຄືແຫຼະ. ໂຍ ກໍອັນທີ່ແລ້ວ ແມ່ນມາແລ້ວ ແຕ່ວ່າ ແຕ່ວັດຖຸ ແຕ່ວ່າມີແຕ່ວ່າຂອງເງິນຜູ້ເຈົ້າເອງ. ແມ່ນ ວັດຖຸສິ່ງຂອງ ແມ່ນ ແລະເຄື່ອງໄມ້ເຄື່ອງມືເດ້ ຕົວໃດບໍ່ພໍແລ້ວ ເຄື່ອງໄມ້ເຄື່ອງມືແລ້ວກໍບໍ່ໃຫ້ກ່ຽວ ຢູ່ນຳຂ້ອຍເບິດ ຂອງເຈົ້າ. ແມ່ນ ຂ້ອຍຄົບເບິດ ຄົບເບິດຂອງລາວ ແລ້ວເຂົາບໍ່ໃຫ້ຫຍຸ້ງກ່ຽວ ຈະໄດ້ມັນເປະໆ ຂ້ອຍຊື້ມາໃຊ້ເອງຂ້ອຍ. ລະສົມມຸດເຮືອນແບບນີ້ນີ້ ມັນຕ້ອງໄດ້ໃຊ້ຈັກເສົານີ້? ເກົ້າເສົາ ມັນຈະເປັນຊົງໂມເດີນ ເຮືອນໃຫຍ່ລະຫົກ ມັນຈັ່ງໄດ້ຫັ້ນເດ້. ໂດຍ ຄັນສົມມຸດຫົກເສົາເດ້ ບໍ່ໄດ້ບໍ່? ບໍ່ໄດ້ ໄດ້ ເພາະວ່າມັນບໍ່ຢາກງາມ ໄດ້ຫາກແຕ່ວ່າມັນບໍ່ງາມ ເຮືອນນະ ມັນເຮັດອອກປອກຢູ່. ໂດຍ ແຕ່ວ່າເຮືອນນະ ຂ້ອຍຢາກໄດ້ສອງຫ້ອງ. ເຂົ້າໃຈ. ຫົກເສົານີ້ເປັນໄປໄດ້ບໍ່? ຫົກເສົາ ອາດຈະໄດ້ຢູ່ ເຮືອນສອງຫ້ອງນີ້ ວ່າເຂົາຊິ ມັນພັດບໍ່ເປັນໂມເດີນເນາະ ມັນເປັນເຊີງໂມເດີນແບບນີ້ເນາະ ນີ້ນະ ໂດຍ ເຂົາຊິແຕ້ມປະລັງໃຫ້ເຈົ້ານີ້ເນາະ ຕົວນີ້ເຊີງໂມເດີນມານີ້ເນາະ. ມັນຊິບໍ່ໄດ້ ອັນນີ້ມັນນີ້ ແບບວ່ານີ້ເສົາ ເສົາທັງຫົວ ສົມມຸດວ່າຫົວນອນທາງນີ້ ໜຶ່ງເສົານີ້ ສອງ ສາມນີ້ ສີ່ ຫ້ານີ້ ຫົກນີ້ ຫົກເສົາສະເພາະເຮືອນໃຫຍ່ນີ້ເນາະ. ສົມມຸດວ່າເຮົາຊິໃສ່ເຮືອນໃຫຍ່ນີ້ ສີ່ເສົານີ້ກໍໄດ້ ມັນບໍ່ງາມ ມັນຫ່າງໂພດ ມັນເຍີນໂພດ. ສີ່ເສົາ ສີ່ເສົາ ອ້າວ ມັນກໍເປັນ ທາງນີ້ ທາງນີ້ ທາງນີ້ກໍສາມນີ້ເນາະ ເຮືອນໃຫຍ່ນີ້ ຕົວນີ້ກໍສາມ ມັນກໍເປັນຫົກແລ້ວເດ້. ໂອ້ ສົມມຸດແຖວນີ້ນີ້ ມັນກໍສາມແລ້ວ ແຖວດຽວນີ້ເນາະ. ແມ່ນ ເພາະວ່າເຮົາຊິເຮັດເຮືອນສອງຫ້ອງ. ແມ່ນ ກໍເຈົ້າຊິ ສົມມຸດວ່ານີ້ ສົມມຸດວ່ານີ້ ນີ້ນະ ນີ້ ຍົກຕົວຢ່າງຄືຕົວນີ້ນີ້ເນາະ ນີ້ເສົາໜຶ່ງ ນີ້ກໍນີ້ເສົາໜຶ່ງ ນີ້ເສົາໜຶ່ງ ເຈົ້າຊິເຮັດເຍີນແລ້ວ ພໍເຮັດຫ້ອງໜຶ່ງ 2 ແມັດ ພັດມັນຊິອ່ອນ ຂ້ອຍຢ້ານມັນອ່ອນ. ສອງເສົາ ສະຫຼຸບແລ້ວນະ ຕ້ອງໄດ້ເກົ້າເສົາເນາະ. ເກົ້າ ແມ່ນ ມັນຈັ່ງໄດ້ 6 ແມັດນະ. ແມ່ນ ເຮືອນໃຫຍ່ລະສາມ ອັນເຮືອນໃຫຍ່ລະຫົກ ເຮືອນ ຖ້າເຮົາເຮັດ ເຊັກອອກມານີ້ແລ້ວກະສາມນີ້ ເປັນເກົ້າ ເກົ້າເສົາ ເກົ້າເສົາ. ສົມມຸດວ່າເຮົາຊິເອົາໂຕນີ້ເສົາດຽວ ເສົາດຽວມັນເປັນກວ້າງໂພດ ກວ້າງໂພດມັນຊິອ່ອນ. ຂ້ອຍຢ້ານມັນອ່ອນ ຄຳຫ້ອງລະ 2 ແມັດນີ້ບາງທີນີ້ ຫຼືວ່າຊິເອົາແບບນີ້ກໍໄດ້ນີ້ ຄືເຮືອນຂ້ອຍນີ້ນີ້ ຫ້ອງຂ້ອຍນີ້ຫ້ອງໜຶ່ງ 3 ແມັດນີ້ ດຽວຈະເອົາຫົກເສົາກໍໄດ້ ແຕ່ວ່າເຮືອນໃຫຍ່ລະສີ່ ແລະເຮືອນເຊັ່ນໂມເດີນນີ້ລະກໍສອງເປັນຫົກ. ແນວໃດກໍ ເພາະວ່າຂ້ອຍເຮັດເພີ່ມບໍ່ໄດ້ນະ ເພາະວ່າອັນນັ້ນ ຢາກໃຫ້ໄດ້ 6 ແມັດ ຄວາມອັນ ເຂົ້າໃຈ ຂ້ອຍກໍໄດ້ 6 ແມັດໜຶ່ງ ແຕ່ວ່າເສົານີ້ມັນແຫຼະ ຕ້ອງໄດ້ໃຊ້ຫຼາຍເສົາເນາະ ໃຊ້ເສົາເກົ້າກັບຫົກເສົາກໍໄດ້ ຂ້ອຍຊິເອົາເຮືອນໃຫຍ່ນີ້ໃຫ້ສີ່ ແລ້ວຊົງໂມເດີນມັນອອກມານີ້ກໍສອງ ແຕ່ວ່າມັນຫັກເຍີນເນາະ ມັນຫັກເຍີນໄດ ແຕ່ວ່າ ແລ້ວບໍ່ຕິຂ້ອຍ ມັນບໍ່ງາມກັນ ມັນບໍ່ ງາມບໍ່ງາມກໍບໍ່ຕິຂ້ອຍ ຂອງເສົາຊົງມັນແນວນັ້ນ ງາມຢູ່ ແຕ່ວ່າ ຕາມເຈົ້າເອົາເສົານ້ອຍ ແຕ່ວ່າເຮົາຜ່າເຄິ່ງນີ້ບໍ່ໄດ້ບໍ່ ຄັນອັນສົມມຸດອັນເຮົາໃສ່ຫົກເສົານະ ມັນຕ້ອງໄດ້ໃສ່ເສົາຢູ່ກາງບໍ່? ໃສ່ແລ້ວມັນອ່ອນເດ້ຊະ ມັນກໍໄດ້ເປັນເກົ້າເສົາຄືເກົ່າເນາະ ຄືເກົ່າ ເກົ້າຄືເກົ່າຫັ້ນແຫຼະ ກໍເກົ້າເສົາ ກໍຍັງວ່າຢູ່ເກົ້າເສົາ ອັນນີ້ມັນ 12 ນີ້ຄືເຮືອນນາງອ່ອນນະ ແຕ່ວ່າເຮົາຊິບໍ່ເຮັດໃຫຍ່ ກໍຊ່ຳນີ້ຄວາມຍາວເນາະ ທັງໜ້າ ທັງໜ້າມັນກວ້າງໃຫຍ່ກວ່າ 6 ແມັດ ຊົງໂມເດີນມັນເອົາໜ້າ 12 ກໍໄດ້ເສົາ ໜ້າ 12 ເນາະ ບໍ່ເອົາໜ້າໃຫຍ່ກໍໄດ້ ໜ້າ 12 ກໍໄດ້ ໜ້າ 12 ມັນຈັ່ງງາມ ໂດຍ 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 ມັນຈັ່ງເຂົ້າໃຈ ເພາະວ່າທາງໜ້າເຮົາມັນມີແຕ່ ມັນບໍ່ໄດ້ເຮັດຫຍັງເດ້ ມີແຕ່ເຮົາໂຊຊື່ໆ ເພາະວ່າເຮືອນໃຫຍ່ນະ ມັນອາໄສມັນແໜ້ນ ເສົາໃຫຍ່ ແລ້ວເຈົ້າຄິດຈົນຂຶ້ນຢູ່ນີ້ ກໍຢາກວ່າ 50,000 50,000 ອໍ ວ່າຄຳເພິ່ນວ່າ ຄຳເພິ່ນວ່າຫຼຸດແລ້ວກໍໄດ້ ບໍ່ເປັນຫຍັງ ວ່າຊ່ຳນັ້ນແລ້ວເພິ່ນວ່າ ເວົ້າແບບ ເຮັດຫຍັງກໍເພື່ອຕໍ່ເພື່ອຫຍັງຫັ້ນນະ ຄືເຮົາໄປຊື້ເສື້ອ ເຮົາເລືອກເສື້ອ ເຮົາກໍຍັງຕໍ່ຫັ້ນນະ ອໍ ໂດຍ ການມີການຄ້າການຂາຍມັນກໍຕໍ່ແດ່ເລັກນ້ອຍ ອັນນີ້ຄືກັນ ເວົ້າວ່າເພື່ອວ່າ ກໍວ່າ ໂອ້ຍ ຊ່ຳນັ້ນເພິ່ນວ່າບໍ່ໄດ້ແລ້ວ 40,000 ແລ້ວກໍ 40,000 ກໍ 40,000 ລະບໍ່ໄດ້ກ່ຽວກັບຫ້ອງຄົວບໍ່? ບໍ່ໄດ້ກ່ຽວກັບຫ້ອງນ້ຳອີກ? ບໍ່ກ່ຽວ ເທົ່າແຕ່ເຮືອນຄົນລົນເນາະນະ ເທົ່າແຕ່ເຮືອນ 50,000 ນະ 50,000 ນະ ກໍວ່າຫ້ອງນອກຫ້ອງນ້ຳ ມີເຮືອນຄອບເຮືອນຄົວກໍບໍ່ວ່າດອກ ຊິເອົາຊ່ຳນັ້ນ ເວົ້າໃໝ່ເນາະ ເວົ້າໃໝ່ ກະຕ່າງຂ້ອຍກໍມັນ ເລັກໆນ້ອຍໆນີ້ແຫຼະ ກໍຄືເຈົ້າເຫັນ ອັນນີ້ກໍ ຂ້ອຍຍັງບໍ່ໄດ້ຕົກລົງນະ ຂ້ອຍຕ້ອງໄດ້ຖາມ ວ່າ ຖາມເພິ່ນ ວ່າເພິ່ນ ຜູ້ໃຫຍ່ໃຈດີກ່ອນ ວ່າຈ້າງໄດ້ບໍ່ ສ່ຳນັ້ນສ່ຳນັ້ນນະ. ເພິ່ນວ່າ ເຂົາວ່າແພງແລ້ວກໍຫຼຸດແລ້ວກໍໄດ້ ບໍ່ເປັນຫຍັງຂ້ອຍຫາ. ອໍ ຈ້າງຊ່ວຍກັນໄປ ຄືຂ້ອຍກັນ. ແຕ່ວ່າຄັນຫຼັງໃຫຍ່ນີ້ ຂ້ອຍເຫັນເຂົາເອົາເປັນແສນພຸ້ນເດ້. ແສນປາຍນີ້ ແສນປາຍນີ້ ຂ້ອຍເຮັດເຮືອນໄວ້ ເຮືອນພໍ່ຈັນດານີ້ 150,000. ເຮືອນອັນ ຫຼັງຕີນຂຶ້ນຢູ່ ເຫັນລຸງແກ້ວເຮັດແລ້ວເຮັດແພງໃດ໋. ແພງຫັ້ນແຫຼະ. ອັນນີ້ກໍຖືວ່າພໍພັງເນາະ. ອັນນີ້ເຂົາກໍຄືວ່າແລ້ວ ຊ່າງກໍຊ່າງ ບໍ່ມີໄຮ່ບໍ່ມີນາ ກໍຄືເຫັນຫັ້ນແຫຼະ ຄືເວົ້າຫັ້ນແຫຼະ ເຮັດນາເປັນກະສານວ່າຊັ້ນຊະ ຊ່າງກໍໄດ້. ອໍ ທີ່ແນ່ໆນະ ຕ້ອງໄດ້ເກົ້າເສົາເນາະ ຈັ່ງຊິ ໂດຍ ອອກມາງາມ. ຫາກບໍ່ເອົາເສົາໃຫຍ່ກໍໄດ້. ບໍ່ ເຮືອນນ້ອຍ ອັນນ້ອຍ. ໂອ້ ເຮືອນຊ່ຳນີ້ກໍເສົາໜ້າ 12 ກໍຖືວ່າທຳມະດາແລ້ວ. ຄວາມຍາວ ໂອເຄແລ້ວ 3 ແມັດ 50 ເນາະ. ແມ່ນ. ຄວາມຍາວຂອງເສົານະ ເປັນ 6 ແມັດ ຕົວນີ້ນະ ຫ້ອງລະ 3 ແມັດ. ເອົາເສົາສັ້ນເສົາຍາວເດີ. ສະເພາະເຮືອນໃຫຍ່ໄດ໋ ບໍ່ໄດ້ໃສ່ເຖິງເຊັກໄດ໋. ເສົານີ້ຊ້ຳກັນກໍໄດ້ ເພາະເຮົາຕໍ່ດັງເອົາເນາະ. ໄດ້ ຕໍ່ດັງເອົາ. ຈະເອົາສູງຊ່ຳໃດ ມັກ ຫຼືວ່າມັກສູງຊ່ຳໃດ ມັກຕ່ຳຊ່ຳໃດ. ຄັນມັກສູງແລ້ວເອົາເສົາ 4 ແມັດເບິດ. ບໍ່ເອົາສູງນະ ໂອ້ຍ. ເອົາເພື່ອຝັງກະ ສູງແລ້ວມັນກໍບໍ່ງາມ. ເສົາ 4 ແມັດ ເຮົາຝັງ 50 ກໍຍັງເຫຼືອ 3 ແມັດ 50 ມັນກໍພໍດີງາມແລ້ວ ຕໍ່ຂຶ້ນອີກ. ບໍ່ສູງກໍໄດ້ດອກ ເຮືອນ 3 ແມັດ 50 ກໍຊ່ຳເຮືອນຂອງນ້ອງຈ້ອຍແລ້ວນະ ທຳມະດາລະ. ນີ້ເສົານີ້ ເສົາຂ້ອຍເຮັດນີ້ ເສົາເຮືອນນາງອ່ອນ ເສົາ 3 ແມັດໜຶ່ງໄດ໋ນີ້. ກໍຍັງອັນນັ້ນເນາະ ນີ້ 3 ແມັດ 50 ພໍດີເນາະ. 3 ແມັດ 50. ແມ່ນແຫຼະ. ຕ້ອງໄດ້ເກົ້າເສົາເນາະ ຂ້ອຍວ່າຊິເຮັດຫົກເສົາເຮັດບໍ່ໄດ້ເນາະ. ບໍ່ໄດ້ ຫົກເສົາໄດ້ ແຕ່ວ່າມັນ ຂ້ອຍກັບມັນອ່ອນແລ້ວ ຢ່າມາຕີຂ້ອຍ. ມັນ ໂຕນີ້ມັນຊິອ່ອນ. ແມ່ນ ຂ້ອຍຢ້ານມັນ ມັນຊິສຸດ. ຫ້ອງ ເປັນນ້ຳຫ້ອງມັນນີ້. ຕະພານ ຕະພານ ຕະພານໂຕມັນສຸ ອັນນີ້ນີ້ ໂຕ 6 ແມັດນີ້ມັນຊິອ່ອນ ກັບໂຕລະ 2 ແມັດ 50 ນີ້ບໍ່ອ່ອນ. ໂດຍ ໂດຍ ໂດຍ. ຕ້ອງມັນ ຄຳວ່າໄມ້ອັນນີ້ມັນບໍ່ມີ. ແຕ່ວ່າຖ້າໃຫຍ່ກວ່ານີ້ ເຈົ້າກໍຂຶ້ນໄປກວ່ານີ້ອີກເນາະ. ກໍໄດ້ ຂຶ້ນກວ່ານີ້ອີກ ລາຄານະ. ເພາະວ່າອັນນີ້ເງິນ ມັນເຮືອນນ້ອຍຊື່. ອັນນີ້ເຮືອນນ້ອຍນີ້ ເຂົາວ່າເສົາອັນນີ້ມັນບໍ່ໄດ້ມີຄືມີຄາງໃດ. ບໍ່ມີຄືມີຄາງໄປໃດ. ເອົານີ້ແຫຼະ ແນວນີ້ ນີ້ ສົມມຸດວ່ານີ້ເນາະ ຊົງໂມເດີນນີ້ ມັນມີຄາງມັນໃດ. ເຂົາວ່າເຮືອນທຳມະດານີ້ ນີ້ ຄືໃນນັ້ນນະ ຄືນະ ເດ້ ເວົ້າເຖິງຫົວເສົາຫະ. ໂດຍ ເຂົາເອີ້ນຄື ອັນນີ້ມັນບໍ່ມີຄື ເຮົາໃສ່ແຕ່ໄມ້ອັນຂໍ້ສອງມັນນີ້ ນີ້ ໃສ່ແຕ່ໂຕນີ້ ແລ້ວກໍໃສ່ຂີ້ງົວຍິງລົງເລີຍ. ໃສ່ແຕ່ໂຕນີ້. ແມ່ນ ໃສ່ແຕ່ໂຕຍາວນີ້ແຫຼະ ເລີຍ ແລ້ວກໍຂວາງມານີ້ ບໍ່ເປືອງໄມ້ ຂວາງມານີ້ຫັ້ນນະ. ບໍ່ເປືອງປານໃດເນາະ. ມັນຈະບໍ່ເປືອງ ຄຳນີ້ລະເປືອງນີ້. ເປືອງເຮັດແບບນີ້ ເປືອງ ອັນນີ້ບໍ່ເປືອງນີ້. ເປືອງໄມ້ ໂຕນີ້ຊິໄມ້ກໍຊິປະຢັດນຳໄມ້ນີ້ເນາະ. ປະຢັດ ເພາະວ່າຂີ້ງົວອັນນີ້ ຂີ້ງົວຍາວມັນນີ້ ມັນກໍຈະໄດ້ໜ້າ 15 ມັນຈັ່ງບໍ່ອ່ອນ ໜ້າ 5 ໜ້າ 15. ວ່າ ມັນຈັ່ງບໍ່ອ່ອນ. ລົງເລື່ອຍນີ້ ລົງເລື່ອຍ ຫຼືວ່າຊິເອົາໜ້າ 12 ກໍໄດ້ ບໍ່ຫາ 15 ກໍ 12 ກໍໄດ້. ຂີ້ງົວມັນນີ້ ມັນໃຊ້ຈັກໂຕ ສາມເນາະ. ຂີ້ງົວມັນນີ້ ໂຫ ມັນ ສາມໂຕ ຫ້າໂຕພຸ້ນໃດ໋ ມັນຈະຂີ້ງົວພາງອີກໄດ໋ນີ້ ຂີ້ງົວພາງໄດ໋. ຫ້າ ແລະຊົງໂມເດີນນີ້. ແມ່ນໆໆ ຫ້າໂຕຢູ່ນີ້ ຢູ່ນີ້ເນາະ. ຫ້າໂຕ ທາງຫຼັງນີ້ ເຮືອນໃຫຍ່ນີ້ຫ້າ ນີ້ ສົມມຸດວ່າຊົງໂມເດີນນີ້ກໍຫ້າ ກໍເປັນ 10 ເພາະວ່າມັນຊິບໍ່ຍາວປານໃດ ຊົງໂມເດີນໃຫ້ອອກມາ 3 ແມັດໜຶ່ງ. ມັນບໍ່ຍາກເນາະ ເອົາ ບໍ່ຍາກ 12 ກໍໄດ້ ໂຕນີ້ ໜ້າ 12 ກໍໄດ້ ໄດ້ ຄັນໂຕນີ້ກໍ 12 ກໍໄດ້ ບໍ່ອ່ອນດອກ ເຮືອນນາງອ່ອນນີ້ກໍມີແຕ່ໜ້າ 12 ກໍເຮັດນະ. ອໍ ຂີ້ງົວມັນນະ. ໂດຍໆໆ. ຄັນມີໄມ້ແລ້ວ ເຂົາສົມມຸດວ່າ 6 ຄູນ 7 ນີ້ ຂີ້ງົວມັນນີ້ຕ້ອງ 9 ແມັດພຸ້ນໃດ໋ 8 ແມັດພຸ້ນໃດ໋. ຂອງນີ້ເດ້ ຄືວ່ານີ້ມັນໄດ້ສົ່ງອອກມາທາງນີ້ອີກ ບໍ່ໄດ້ສົ່ງອອກ ທາງພຸ້ນ. ເຮົາຊິເຮັດໃຫ້ທັງນອກທັງໃນລະແມ່ນໃຫ້ຢູ່ໃນ 6 ແມັດ ອັນນັ້ນ ອັນນີ້ນະ. ເຂົ້າໃຈ ເຂົ້າໃຈ. ແຕ່ວ່າທາງໜ້າມັນລະອັນ 5 ແມັດ. ເຂົ້າໃຈ ເຂົ້າໃຈ. ສະເພາະເຮືອນໃຫຍ່ນີ້ 6 ແມັດ. ທັງນອກມັນພ້ອມ ທັງໃນພ້ອມ ລວມກັນນະ. ທັງຊົງໂມເດີນເລີຍ. 6 ແມັດ ເຂົ້າໃຈ. ບໍ່ເອົາກວ້າງແບບນີ້ ບໍ່ເອົາໃຫຍ່ແບບນີ້. ເອົາມົນທົນ. ເຂົ້າໃຈຊະ ເພາະວ່າໃນນັ້ນແຫຼະ ເຂົ້າໃຈແລ້ວ. ໂດຍ ໂດຍ. ເທິງຊົງໂມເດີນ ເທິງຫຍັງແຫຼະ ເທິງອັນນັ້ນແຫຼະ ແມ່ນ 6 ແມັດ. ແມ່ນ. ແລ້ວເຈົ້າຊິເອົາທາງໜ້ານີ້ຈັກແມັດ? ທາງໜ້ານະ ເວົ້າແລ້ວ 2 ແມັດ. ທາງໜ້ານີ້ 2 ແມັດ. ນີ້ ຢູ່ເຮືອນໃຫຍ່ 4 ແມັດ. ເຮືອນໃຫຍ່ນັ້ນ 4 ແມັດ. ພໍດີ. 2 ຄູນ 2. ງາມ ງາມ. 2 ແມັດ ທັງໃຫຍ່ນະ ເຮືອນທັງກວ້າງນັ້ນ 5 ແມັດ. ເຂົ້າໃຈ ທັງກວ້າງ 5 ແມັດ ຫ້ອງໜຶ່ງ 2 ແມັດ 50. ແມ່ນ ຫ້ອງໜຶ່ງຕ້ອງໃຫ້ໄດ້ 2 ແມັດ 50 ໃນເດ້. ຄືເຮືອນນີ້ ນີ້ຄືຊົງນີ້ແນ່ນອນ ນີ້ ຊົງນີ້ແຫຼະ. ແບບວ່າທັງເຮືອນໃຫຍ່ນັ້ນມັນ ເຮືອນນີ້ເຈົ້າອອກແບບຫຼັງນີ້ນີ້ຖືກໃຈຫຼາຍຄົນຂະໜາດໃດນີ້ ຂ້ອຍລົງຄລິບໄປນີ້. ເຮືອນໄມ້ຫຼັງນີ້ ເພາະວ່າຂ້ອຍບໍ່ທັນເຄີຍເຫັນເດ້ ຫາມາເຫັນນີ້. ເປັນເຮືອນໄມ້ ວ່າຄືຫຼາຍໆບ້ານກໍຄືເຫັນແບບນີ້ ທຳອິດນະເພິ່ນວ່າ ແມ່ນ ແຕ່ວ່າມັນມີແຕ່ເຮືອນປູນເດ້ ອັນນີ້ ເພິ່ນຊິເຮັດຊົງແບບເກົ່າໄດ້ ທຳອິດກໍວ່າຢຸດ ມັນເປືອງໄມ້ ເຮັດຊົງໂມເດີນໃຫ້ມັນ ເຂົາວ່າຊິເຮັດຊົງໂມເດີນ ເຮັດໄດ້ ເຮັດກໍເກັບເອົາໄມ້ ເກັບເອົາເສົາໄດ້ໄປຊື່ໆນະ ມາບໍ່ທັນຕີລົດຮົ່ວ ກໍຄືແນວນັ້ນແຫຼະ ຕີລົດຮົ່ວໄປພຸ້ນ ເຂົາເພິ່ນວ່າ ຂຶ້ນມາຫາເຈົ້າ ແມ່ນ ທາງນັ້ນ ແມ່ນ ທາງໄດ້ຫຼືບໍ່ໄດ້ກໍ ຈັ່ງວ່າກັນໃໝ່ ຂໍກໍໄດ້ ບໍ່ປັນຫາດອກ ເປັນຫຍັງເຮັດເຮືອນອາຈານ ເຮືອນ ແຕ່ວ່າວັດຖຸສິ່ງຂອງແລ້ວຖືວ່ານຳເພິ່ນເບິດ ວັດຖຸສິ່ງຂອງເຈົ້າບໍ່ໄດ້ອອກຫຍັງ ເຈົ້າອອກແຕ່ເຫື່ອແຮງ ອອກແຕ່ເຫື່ອແຮງກັບເຮັດຊື່ໆ ຂ້ອຍເຮັດໃຫ້ ເຄື່ອງມືແລ້ວຂອງຂ້ອຍເບິດ ຂ້ອຍບໍ່ໃຫ້ກ່ຽວນຳຜູ້ອື່ນ ຂອງຂ້ອຍມີຄົບເບິດ ວັດຖຸສິ່ງຂອງນ້ຳໃນມັນນຳເພິ່ນເບິດ ແລ້ວແຕ່ ແລ້ວແຕ່ໃຫ້ກິນເອົານະ ແລ້ວແຕ່ຊິໃຫ້ດອກ ອັນນັ້ນບໍ່ເວົ້າດອກ ນ້ຳໃນນະ ບໍ່ໄດ້ເວົ້າວ່າເອົາແຕ່ຊິໃຫ້ຄູ່ມື້ ຄູ່ມື້ ນາຫວານຄູ່ມື້ ລາວວ່າຈະເອົາແຕ່ຊິໃຫ້ ລາວເວົ້າຊື່ ເອັມຮ້ອຍນະຄູ່ມື້ ເຂົ້າບໍ່ໄດ້ໄດ້ແມ່ອັດໃນຕະຫຼາດ ງົວເຂົ້າກິນນັ້ນ ງົວຈົນເບິດ ເຂົາເພິ່ນວ່າ ເຂົາວ່າມັນແພງ ກໍວ່າຈັ່ງວ່າກັນໃໝ່ ເພິ່ນວ່າໜັກໄປກໍວ່າໄປ ຂ້ອຍກິນແລ້ວໂຕນີ້ ຫາຈະເອົາໂຕນີ້ ວ່ານາງແຕງອ່ອນນະ ນັ້ນລະ ຂໍເພິ່ນຊ່ວຍ ຄຳຈ້າງ ບໍ່ເອົາແລ້ວ ໂອ້ຍ ຄຳຈ້າງຂ້ອຍຊິໄປໄດ້ຊ່ຳນີ້ ອັນນີ້ແບບວ່າຂ້ອຍເຮັດໃຫ້ຫຼານຊື່ໆ ສົມມຸດວ່າໃຫ້ເຈົ້າຕັ້ງເສົາແລ້ວກໍເທຄານໃຫ້ເດ້ ຄິດໄປໄດ້ເນາະ ເບິດ ບໍ່ນະ ຄິດໄປໄດ້ຫັ້ນນະ ບໍ່ໄດ້ເຮັດເບິດ ແລ້ວແຕ່ເຮືອນເດ້ ກໍວ່າເຮືອນ 6 ຄູນ 7 ກໍຂ້ອຍເອົາ 15,000 16,000 ຕັ້ງເສົາເທຄານ ສົມມຸດອີງຕາມເສົາ ຈັກເສົາບາດນີ້ ສົມມຸດໃຫ້ຕັ້ງເສົາເທຄານຊື່ໆເນາະ ແມ່ນ ເວົ້າພື້ນງົບຫັ້ນນະ ຢ້ານມັນວ່າບໍ່ພໍເດ້ ເຮົາກໍຕ້ອງໄດ້ຈ້າງເປັນລຳດັບເນາະ ນັ້ນນະ ເຫັນບໍ່ ເຮືອນນັ້ນ ທິດເຮືອນນັ້ນ ນາງໄພວັນນັ້ນ ເໜືອນັ້ນນະ ຂ້ອຍເລີຍເຮັດນັ້ນ ຕັ້ງເສົາເທຄານນັ້ນ ອັນນ່າ 16,000 ແລ້ວ ຫຼັງນັ້ນນະເນາະ ແມ່ນ ສະຫຼຸບແລ້ວຊິເອົາຈັກເສົາບໍ່ບອສ ຊິສະເໜີເພິ່ນຈັກເສົາ ເຂົາວ່າເກົ້າເສົາ ເຂົາວ່າຕະກີ້ເພິ່ນວ່າຊິເຮັດຫົກເສົາ ແລ້ວຂ້ອຍຢ້ານມັນອ່ອນ ເຮົາກໍເອົາ ເຮັດບໍ່ໄດ້ ເກົ້າເສົາ ຂ້ອຍວ່າ ເກົ້າເສົາ ແລ້ວເຮືອນ 12 ເນາະ ເຮືອນໃຫຍ່ເລີຍຫົກ ແລ້ວແຊກ ເສົາໜ້າ 12 ນີ້ມັນກະບໍ່ແພງປານໃດຊະ ກໍແພງເກີນຢູ່ດອກ 12 13 ນີ້ນະ ກັບໜ້າ 15 ແລ້ວມັນເລືອກຄອບມັນໜັກ ງໍຍໍ ຂ້ອຍວ່າບໍ່ໄດ້ເນາະ ມັນເຮືອນໃຜກໍຄືບໍ່ໄດ້ເອົາໜ້າ 15 ນະ ມີແຕ່ 12 15 ນັ້ນໃນເຮືອນຂ້ອຍ 15 ນັ້ນ ບໍ່ແລ້ວ ອັນນີ້ລະສ້າງເອງເນາະ ຖ້າເກົ້າເສົາ ລະຖອກເສົາເທ ເອີຍ ຕັ້ງເສົາເທຄານໃຫ້ເດ້ ກໍຄືເວົ້າຫັ້ນແຫຼະ ລະເອົາ ຊ່ຳນັ້ນ ເອົາໝື່ນປາຍ 15 ເນາະ ໝື່ນປາຍ ແມ່ນ 15 ອັນເລີຍວ່າຊິຈ້າງເປັນແຕ່ເປັນຊ່ວງກໍໄດ້ ເພາະວ່າມັນ ເຮົາເວົ້າບໍ່ໄດ້ແລ້ວ ພື້ນງົບປະມານເນາະ ອັນນັ້ນແຫຼະ ຍັງວ່າ ລາງເທື່ອ ມັນມາເພິ່ນອາດຊິບໍ່ພໍໄດ້ຊະ ອັນນັ້ນເດ້ ເຮົາຕ້ອງຖາມໄວ້ແບບນີ້ ແມ່ນໆໆ ຮູ້ແລ້ວ ຄຳນັ້ນແຫຼະ ຂ້ອຍບໍ່ໄປເຮັດນະ ຄືບ່ອນເວົ້າ ຄຳບ່ອນອື່ນລະຂ້ອຍໄປ ໃນໂຊກນັ້ນລະຂ້ອຍບໍ່ໄປ ຢ້ານແຫຼະ ອັນນີ້ກໍຍັງບໍ່ໄດ້ກາຣັນຕີວ່າຊິຈ້າງ ວ່າ ເຮົາກໍ ຖາມໄວ້ຊື່ໆ ຖາມ ຖາມໄວ້ເນາະ ຖາມໄວ້ຊື່ ໆ ອັນນີ້ກໍຊິຖາມຜູ້ໃຫຍ່ເພິ່ນກ່ອນ ໂດຍ ນະ ໂອ້ ນີ້ລະ ຮູ້ຄຳຕອບ ລາຄາທີ່ຊ່າງຮັບເໝົາເພິ່ນໄດ້ເວົ້າອອກມາຮຽບຮ້ອຍແລ້ວ 50,000 ລາວວ່າຖ້າລ້າງຕີນກັນຢູ່ ຖ້າຕັ້ງເສົາເທຄານຊື່ໆລະ 16,000 6,000 16 ເພາະວ່າຄຳມັນໜັກກະຫຼຸດລົງກໍໄດ້ ກໍບໍ່ບັນຫາດອກ ຂໍຫຼຸດກັນກໍໄດ້ເນາະ ຄົນມັນຂໍກັນໄດ້ ແຕ່ອັນນີ້ນະເວົ້າລາຄາບ່ອນຈ້າງເນາະ ບ່ອນເຄີຍເຮັດ ຈ້າງວ່າ ເຄີຍເຮັດໄປມາແຕ່ລະບ່ອນ ແຕ່ເຮືອນນີ້ກໍຕິດ ແຕ່ລະຊ່າງນີ້ເວົ້າເອົາບໍ່ຄືກັນ ນີ້ ບໍ່ຄືໃດ ຊ່າງອື່ນນີ້ອາດຊິແພງກວ່ານີ້ອີກນີ້ ແພງກວ່ານີ້ ຄັນບ່ອນອື່ນໃຫ້ແພງ ອັນນີ້ລາວເອົາຖືກຕົວນີ້ ມີແຕ່ຂ້ອຍແລ້ວເອົາຫຼຸດກວ່າໝູ່ ບ້ານນາໂພລາວກໍໄປ ລາວຖືກກວ່າໝູ່ ຈຳເລີຍນາໂພ ນີ້ຂ້ອຍເຮັດເຮືອນປ້າຂ້ອຍນີ້ ກັບບ່ອນອື່ນໃຫ້ໄດ້ເປັນແສນສອງແສນພຸ້ນໄດ໋ນີ້ ເຂົາເອົາ ເຈົ້າເອົາຄ່າມືນະເນາະ ແນ່ໄດ້ຊະ ນັບແຕ່ຕັ້ງເສົາຂຶ້ນໄປ ຂ້ອຍເຮັດນີ້ ທໍ່ແຕ່ມຸງ ຂ້ອຍບໍ່ໄດ້ມຸງນຳເຂົາ ໂດຍ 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 ເຫຼືອຫັ້ນລະຂ້ອຍເຮັດຜູ້ດຽວເບິດ ຕິດຕໍ່ ທໍ່ແຕ່ມື້ດຽວນັ້ນແຫຼະຫັ້ນນະອາຈານ ທໍ່ແຕ່ມື້ໜຶ່ງນະ ເຂົາເອົາ ປົກກະຕິ ຕັ້ງເສົາເທແອວນີ້ ເຮືອນຂ້ອຍຕັ້ງແຕ່ກີ້ພຸ້ນ ຂ້ອຍຈ້າງອັນ ເຂົາເປັນ 24,000 ພຸ້ນນະ ໂອ້ ບໍ່ບອກຂ້ອຍ ບໍ່ ຕັ້ງເສົາແຕ່ຄານມີແຕ່ ແຕ່ເຮືອນຂ້ອຍເຮັດແຕ່ກີ້ນະ 8,000 ແຕ່ກີ້ ບັດມັນບໍ່ຮູ້ຈັກແບບຊີ້ແລ້ວເນາະ ຮູ້ຈັກຢູ່. ໃຫ້ພະວ່າຊື່ເດັດເປັນນັ້ນ ທ່ານວ່າເອົາອີກແລ້ວບໍ່ດຽວນີ້? ຂ້ອຍໃຫ້ຄູ່ມື້ໄດ້ ທ່ານວ່າໄດ້ມາໄດ້ ໃຫ້ມັນຊື່ຫຍັງ M100 ເພິ່ນເຫັນໜ້າ ຕະກີ້ຫັ້ນຂ້ອຍເອົາຫັ້ນ ຕັ້ງເສົາເທຄານນີ້ 8000 ແຕ່ຕະກີ້ນະເນາະ ຕະກີ້ ແຕ່ຄາວເຈົ້າ ເຈົ້າຈ້າງ 24 25 ເຮົາບັດອັນພຸ້ນໃດ 7-8 ປີຄືນຫຼັງພຸ້ນໃດ ກໍນັ້ນແຫຼະ ວ່າ 7-8 ປີຄືນຫຼັງພຸ້ນແຫຼະ ເຂົາກໍໄດ້ ຍັງວ່າມັນເປັນ ມັນພັດຊົງເຮືອນໃຫຍ່ກວ່າອັນນີ້ເນາະ ເອີ ໃຫຍ່ ບຸນ ບຸນກະສອບໜຶ່ງ 30 ພັນ ເທຄານເອົາແອວເດ້ ຢາກເຂົ້າໄດ້ ຕະກີ້ສອບລະ 25 ປູນ ເຮືອນມັນບໍ່ໄດ້ ດຽວນີ້ມັນສອບລະ ສອບ 30 90 ໄດ້ 80 90 ລະ ປູນນະ ປູນຂຽວນະ 80 ແລ້ວປູນແດງນະ 90 ດຽວນີ້ ມັນຕາມເກດ ເຮືອນລູກຂ້ອຍນະ ຄຳຄືຄູ່ມື້ນີ້ບໍ່ຂຶ້ນເຮືອນຫຼັງນີ້ ອັນນີ້ສອບອັນຂຽວນະ 30 ກັບປູນແດງຫັ້ນ 35 ຂ້ອຍເຮັດຜູ້ດຽວກໍໄດ້ເຮືອນຫຼັງນີ້ ເຮືອນປ້າ ໝື່ນດຽວນະ ຂ້ອຍ ແຕ່ທາງຫຼັງແລ້ວຂ້ອຍຈ້າງເຂົາ ເບິດຈຸດ ຍັງວ່າເຮັດອັນໃຫ້ຫຼານຕົວເອງອັນນີ້ເນາະ ເອີ ອັນນີ້ເຮັດໃຫ້ຫຼານນີ້ກໍບໍ່ອັນນັ້ນ ອັນນັ້ນແຫຼະ ຄັນຄົນອື່ນກໍຊິໄປໄດ້ບໍ່ ຄັນບໍ່ ລາວຈະໄດ້ບໍ່ໄດ້ມີຄ່າມື້ຄ່າມີ ອັນນີ້ຢ່າງໜ້ອຍນະ ຄັນຈ້າງຊ່າງຄົນອື່ນບໍ່ຫຼຸດລະ 30,000 ນີ້ ລົງໄປວັດມື້ນີ້ເຂົາຖາມວ່າຄ່າມື້ລາວເທົ່າໃດ ແລ້ວນີ້ກັນເນາະ 4 ມື້ນີ້ຂ້ອຍເຮັດນີ້ ຄ່າມື້ໄດ້ ເພາະວ່າຫາເຮັດໃຫ້ຫຼານ ອັນເຮັດເຮືອນໄມ້ນີ້ມັນກໍຊິງ່າຍກວ່ານີ້ອີກ ງ່າຍ ມັນເປັນໄວ ໄວ ໄວກວ່າປູນ ປູນກໍ ແລະງົບກໍບໍ່ຫຼາຍອີກ ກໍບໍ່ຫຼາຍ ບໍ່ຫຼາຍ ຖ້າແຕງອ່ອນເຮັດໄດ້ ຖ້າແຕງອ່ອນທ່ານໝໍຊິໄດ້ເຮືອນລະ ເຈົ້າບໍ່ມັກລາວບໍ່? ຮະ ມັກຄຳລາວໄດ້ເຮືອນກໍໄປຢູ່ນຳ ເຮືອນໃໝ່ມັນເບິດໄວແນວໜຶ່ງ ອັນນີ້ກໍແມ່ນໃຫ້ລູກຢູ່ ໄປສູ່ເອົາໂລດແລ້ວ ມັກທ່ານໝໍເນາະ ເອີ ທ່ານໝໍມັກແລ້ວກໍໂຍກ ເພິ່ນທ່ານໝໍແລ້ວບາດ ເອົາໂລດແລ້ວຕິ ໂອ້ຍ ບໍ່ໄດ້ຍາກໄດ໋ ບໍ່ຍາກ ຍາກ ຍາກເນາະ ບໍ່ໄດ້ຫຍັງຍາກ ຂ້ອຍໄປຖາມບ່າວສົມຊາຍວານນີ້ ເພິ່ນວ່າແນວໃດ? ຖາມອັນມັກສາວອີ່ຫຼີບໍ່? ໂຢ ເພິ່ນວ່າບໍ່ມັກແລ້ວ ເພິ່ນວ່າທາງຫຍອກນີ້ຫຍອກອີ່ຫຼີ ຄັນຫຍອກແລ້ວຕ້ອງມັກ ຈັ່ງຫຍອກເນາະ ເຂົາບໍ່ມັກ ບໍ່ກ້າໃຫ້ຫຍອກ ຄັນບໍ່ມັກໄດ໋ ເພິ່ນວ່າ ໂອ້ຍ ວ່າຫຍອກເຂົາຊິເຂົາເປັນເດັກນ້ອຍ ເຂົາແອບຍິ້ມພ້ອມໄດ໋ ຄລິບມາວານນີ້ເດີ ຫຍອກ ໃຜເວົ້າ ເພິ່ນວ່າ ໃຜເວົ້າ ຫຍອກຂ້ອຍກໍຊາວບ້ານພຸ້ນແຫຼະ ວ່າບໍ່ຈັກແນວ ໃຜເວົ້າ ໂອ້ຍເນາະ ຮອດໄວອີ່ຫຼີເນາະ ເພິ່ນວ່າ ຊາວບ້ານກະ ເພິ່ນວ່າ ບໍ່ໄດ້ເຮັດຄລິບດອກ ໂຢ ວ່າເວົ້າອອກໄປແລ້ວມັນໄດ້ຍິນກັນທົ່ວ ມັນບໍ່ມີໃຜດອກ ຊາວບ້ານກໍດີ ກໍແມ່ນນາງໂອນ້ຳແຫຼະມາເວົ້າ ຄົນສ່ຳກັນກໍໃຄແນ່ຢູ່ ເອີ ຄົນລຸ້ນລາວກໍດີ ອັນນີ້ສ່ຳລູກ ສ່ຳລູກເລີຍນະ ສ່ຳລູກສາວຕົວເອງແຫຼະ ແນວນັ້ນລະ ສາວລຸງແຫຼະ ຈັ່ງໃດກໍຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຢູ່ດີມີແຮງ ຊີ້ແນະອອກມາວ່າເທົ່າໃດເທົ່າໃດ ອັນນີ້ກໍເພິ່ນຈ້າງໄດ້ຫຼືບໍ່ໄດ້ ເຮົາກໍຊິຖາມເພິ່ນ ແມ່ນ ຈະເວົ້າກັນໃໝ່ ການຕັ້ງໃຈ ຄຳເພິ່ນຈ້າງບໍ່ໄດ້ກໍເຮົາຊິເວົ້າສ້າງໃໝ່ອີກຫັ້ນນະ ອັນນີ້ມັນແລ້ວແຕ່ເພິ່ນເດ້ ຊິເອົາໃນໃສ ເອົາໃນຊົງຫົວເຮືອນພຸ້ນນະບໍ? ບໍ່ ບໍ່ເໜືອພີ້ ພຸ້ນ ພາກກໍໄປບ້ານຂຶ້ນໄປເດ້ ພາກກໍໄປບ້ານຂຶ້ນໄປໃນໄທ ເຫັນເພິ່ນໄປເບິ່ງວານ ອ້າວ ກໍໄປບ້ານດິນນັ້ນ ເມຍລາວຕະກີ້ເດ້ ລະຂາຍໄປປົວເມຍລາວນະ ອັນນັ້ນນະ ຂາຍ ໄປເບິ່ງແມ່ພົມລານະ ລາວຂາຍ ເຮົາໄດ້ຮູ້ຄຳຕອບແລ້ວ ເຮົາກໍຊິໄດ້ຈົບຄລິບໄດ້ຊະລຸງແຫຼ້ເອີຍເນາະ ເອົາ ມີຫຍັງແລ້ວກໍຊິມາສື່ສານໃໝ່ເດີ ໂດຍ ໂດຍ ເອົາ ຂອບໃຈຫຼາຍ ເອົາ ຢູ່ດີມີແຮງ ເອົາ ສະບາຍດີ ພີ່ນ້ອງເອີຍ ກໍໂອເຄ ກໍໄດ້ຮູ້ຄຳຕອບແລ້ວຈາກຊ່າງ ທາງຜູ້ນີ້ລະຖືວ່າຖືກສຸດໆລະພີ່ນ້ອງເອີຍ ໃນໝູ່ບ້ານນີ້ ໃນໝູ່ບ້ານໂພນສະຫວ່າງນີ້ ເພາະວ່າຖ້າປົກກະຕິນະ ເທົ່າທີ່ເຄີຍໄດ້ຍິນມາລຸ້ນ 7-8 ໝື່ນ ພີ່ນ້ອງເອີຍ ຈາກທີ່ເຮືອນນ້ອຍສ່ຳນີ້ນະ ຫຼືວ່າເຮືອນໃຫຍ່ຂຶ້ນໄປນີ້ເປັນແສນເພິ່ນເອົາເນາະ. ອ່ະ ໂອເຄ ພີ່ນ້ອງເອີຍ ຈັ່ງໃດກະມີຫຍັງກະຊິລາຍງານວ່າຊິໄດ້ຈ້າງຫຼືບໍ່ໄດ້ຈ້າງ ກະແລ້ວແຕ່ແມ່ໃຈດີເພິ່ນ ຫຼືວ່າຖ້າເພິ່ນຈ້າງບໍ່ໄດ້ ເຮົາກະຊິໄດ້ຫາຊ່າງໃໝ່ອີກຫັ້ນນະ. ໂອເຄ ພີ່ນ້ອງ ສະບາຍດີ ຄລິບໜ້າຈຶ່ງພົບພໍ້ກັນເນາະ.